ສະບາຍດີທ່ານຜູ້ຊົມ ຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມນະພີ່ນ້ອງເນາະ. ຕອນນີ້ອຸ່ນໃຈຢູ່ທີ່ກະບີເນາະພີ່ນ້ອງ ຈະເປັນເຂດອ່າວນາງ. ລອງຈະພາຍ່າງເລາະເຂດນີ້ເບິ່ງວ່າມີຫຍັງແດ່ພີ່ນ້ອງ. ທາງເສັ້ນນີ້ຖືວ່າເປັນທາງຫຼັກຂອງເຂດອ່າວນາງເນາະ. ຍ່າງລົງໄປລຸ່ມນີ້ກໍຈະເປັນແຄມທະເລແລ້ວພີ່ນ້ອງ. ດຽວອຸ່ນໃຈຈະພາຍ່າງເລາະເຂດນີ້ວ່າມີຫຍັງແດ່ ເພາະວ່າໜ້າຈະເປັນໂຊນໃນເມືອງ ເຫັນເປັນໂຮງແຮມ ຮ້ານອາຫານ ຮ້ານຄ້າຕ່າງໆ ກໍຢູ່ເຂດນີ້ເລີຍ. ນັກທ່ອງທ່ຽວຫຼາຍເນາະ ເບິ່ງນີ້ເຕັມເລີຍ ເປັນແຕ່ນັກທ່ອງທ່ຽວພີ່ນ້ອງ. Can you come from? No, no, no. ຝັ່ງນັ້ນຈະເປັນຮ້ານຄ້າ ໂຮງແຮມ ແລ້ວກໍມີຮ້ານອາຫານ ຖືວ່າຄຶກຄື້ນເລີຍເນາະ ຄຶກຄື້ນ. ເຂດນີ້ກໍຈະເປັນຮ້ານອາຫານທັງມວນ. ເຂດກະບີນີ້ກໍຈະມີເກາະທີ່ງາມຫຼາຍບ່ອນຢູ່ພີ່ນ້ອງ. ມີເກາະມີດອນຫຼາຍເນາະ. ອຸ່ນໃຈກໍມີແຜນໄປສອງເກາະພີ່ນ້ອງ ມື້ອື່ນເຊົ້າເນາະ. ຫຼັງຈາກນັ້ນແລ້ວມື້ຕໍ່ໄປກໍໜ້າຈະໄປເກາະອີກຕື່ມ ແຕ່ຍັງບໍ່ແນ່ໃຈວ່າຈະໄປເກາະໃດເທື່ອ ໄປລໍລຸ້ນເບິ່ງນຳກັນເນາະ. ຕອນນີ້ກໍຖືວ່າອ່າວແລງໆໜ້ອຍໜຶ່ງ 6 ໂມງຫຍັງແລ້ວພີ່ນ້ອງ ຕາເວັນຍັງບໍ່ທັນຕົກດິນ. ນັກທ່ອງທ່ຽວສ່ວນໃຫຍ່ກໍກຳລັງກັບມາຈາກການໄປທ່ຽວຢູ່ເຂດເກາະເຂດດອນຕ່າງໆ ເຂົ້າມາໃນເມືອງເນາະ. ຮ້ານນວດກໍມີເນາະ. ບອກໄດ້ເລີຍວ່າຈຸດນີ້ ເຂດນີ້ເປັນເຂດທີ່ວ່ານັກທ່ອງທ່ຽວມາເຕົ້າໂຮມກັນຢູ່ນີ້ພີ່ນ້ອງ ສຸດຍອດເລີຍ. ອ້ອມນີ້ມື້ວານນີ້ອຸ່ນໃຈຍ່າງກາຍໄປ ຖືວ່າມີບາ ສະຖານທີ່ກິນດື່ມ ສຸດຍອດເລີຍທາງໃນນີ້. ໂອ້ JM Party and Sport Bar. ໂອ້ ຊ່ວງນີ້ຂະໜາດເຂົາເລີ່ມເຂົ້າຊ່ວງ ຊິເປັນຊ່ວງໂລແລ້ວເນາະ ຍັງຄຶກຄື້ນປານນີ້ພີ່ນ້ອງ. ບໍ່ຢາກຄິດວ່າຊ່ວງໄຮຊີຊັນນີ້ຊິປານໃດ. ຂາຍຊຸດລອຍນ້ຳກະຫຼາຍພິລຶກພີ່ນ້ອງ ເພາະວ່າມັນຕິດກັບແຄມທະເລ. ສອງຝັ່ງທາງເລີຍເນາະ ສອງຟາກຝັ່ງຄືວ່າເຕັມໄປດ້ວຍຮ້ານອາຫານ ບາ ໂຮງແຮມ ບ້ານພັກ. ຮ້ານຂາຍເຄື່ອງ ສຸດຍອດພີ່ນ້ອງ. ແຕ່ວ່າທາງຍ່າງສອງຂ້າງທາງນີ້ກວ້າງດີ ແລ້ວກໍມີຕົ້ນປາມເນາະ ຕົ້ນປາມ ຖືວ່າເປັນສັນຍະລັກຂອງພາກໃຕ້ຢູ່ລະ. ອັນນີ້ບໍ່ແນ່ໃຈວ່າປາມທີ່ວ່າເຮົາປູກເຮັດນ້ຳມັນບໍ່? ເປັນບາພີ່ນ້ອງ. ກໍມີພູຜາເນາະ ມີພູຜາ ພູເຂົາຢູ່ທາງຫຼັງບ້ານນີ້ເລີຍພີ່ນ້ອງ. ເຂດນີ້ບໍ່ແນ່ໃຈວ່າເປັນບ້ານອ່າວນາງບໍ່? ຕັ້ງແຕ່ອຸ່ນໃຈມາເຫັນແບບເປັນສັນຍະລັກເນາະ ລົດອັນນ່ານ້ອຍໆ ລົດຕຸກໆ ຕິດຂ້າງເນາະ ລົດຕິດຂ້າງກັບລົດຈັກນີ້ນະ ຖືວ່າເປັນເອກະລັກຂອງເຂດນີ້ເລີຍ. 7-Eleven ນີ້ຖືວ່າມີທຸກແຈທຸກມຸມເລີຍ. ອຸ່ນໃຈຈະຍ່າງໄປຈົນຮອດ ໜ້າຈະເປັນແຄມທະເລເນາະ ຢູ່ໃກ້ໆທາງໜ້ານີ້ ແຕ່ວ່າບໍ່ແນ່ໃຈວ່າຫາດຊາຍຈຸດນີ້ຈະເປັນຫາດຊາຍ ຫຼືວ່າທະເລທີ່ວ່າມີຄົນໄປຫຼິ້ນຫຼືບໍ່ ເພາະວ່າບາງຈຸດຫາດຊາຍຈະບໍ່ງາມ ແລ້ວຄື້ນຈະແຮງບໍ່ ຫຼືວ່າມັນນ້ຳບໍ່ໃສເນາະ. ດຽວລອງຍ່າງໄປເບິ່ງ. ກໍຖືວ່າໃນຮອບຫຼາຍປີເນາະ ທີ່ອຸ່ນໃຈບໍ່ໄດ້ມາເຂດພາກໃຕ້ຂອງໄທ ມາແບບມາທະເລຊີ້ຊະເນາະ. ດີແຕ່ຝົນບໍ່ຕົກພີ່ນ້ອງ ເພາະວ່າອຸ່ນໃຈເຊັກເບິ່ງສະພາບອາກາດກ່ອນຊິມາ ກໍຍັງຄຶດອຸກໃຈຢູ່ເນາະວ່າມັນຊິຝົນບໍ່ ເພາະວ່າຕາມສະພາບອາກາດແລ້ວ ຕາມທີ່ເຊັກເບິ່ງແລ້ວມີຝົນທຸກມື້ເນາະ ແຕ່ວ່າບັດມາແທ້ໆ ບໍ່ຝົນພີ່ນ້ອງ ມີແຕ່ຝົນມື້ເຊົ້ານີ້ໜ້ອຍດຽວເນາະ ໜ້ອຍດຽວພີ່ນ້ອງ. ທະເລຢູ່ທາງໜ້າພຸ້ນລະ ໃກ້ຮອດແລ້ວ. ວ້າວ ເປັນຮ້ານຂາຍເຄື່ອງ. ຕະຫຼາດແລງໜ້າຈະຢູ່ຕາມທີ່ເຊັກເບິ່ງແຜນທີ່ ໜ້າຈະໄປທາງລ້ຽວຂວາມືນີ້ ຈະມີຕະຫຼາດແລງ. ວັນນັ້ນຈະພາໄປເລາະຕະຫຼາດແລງເນາະ. ມີໂອກາດມາທັງທີຕ້ອງລຸຍເຕັມທີ່ພີ່ນ້ອງ. ສັງເກດເບິ່ງແຕ່ຮ້ານຄ້າ ຮ້ານຂາຍເຄື່ອງ ໂຮງແຮມ ເປັນຮ້ານອາຫານ ບາຕ່າງໆນີ້ ໂອ້ຍ ພີ່ນ້ອງເອີຍ ຄັນຖ້າຫາກວ່າແຂກບໍ່ຫຼາຍນີ້ ຄືຊິບໍ່ມີຫຼາຍຂະໜາດນີ້ເນາະ. ແນ່ນອນ ນັກທ່ອງທ່ຽວນີ້ຫຼາຍແນ່ນອນ ເບິ່ງຊົງນີ້. ອັນນີ້ຕາມສອບຖາມເພິ່ນ ເພິ່ນວ່າເຂົ້າຊ່ວງ low season ລະວ່າຊັ້ນ. ຄັນຊ່ວງ high season ມານີ້ຖືວ່າສຸດຍອດເລີຍ. ໂອ້ ທະເລ ໄປເບິ່ງທະເລ. ທາງນີ້ ທາງນີ້. ໂອ້ ກະມີຫາດຊາຍຢູ່ ມີຫາດຊາຍຢູ່ ແຕ່ກະບໍ່ໃຫຍ່ປານໃດຫາດຊາຍ. ຫາດຊາຍມັນນ້ຳບໍ່ໃສເນາະ ນ້ຳບໍ່ໃສ ແລ້ວຄື້ນຈະແຮງໜ້ອຍໜຶ່ງ ນ້ຳບໍ່ໃສປານໃດ. ຕາມສອບຖາມປະຊາຊົນເຂດນີ້ເນາະ ເພິ່ນວ່ານ້ຳເຂດນີ້ຈະບໍ່ໃສປານໃດ ສ່ວນໃຫຍ່ຄົນຈະມັກໄປເກາະໄປດອນພຸ້ນລະພີ່ນ້ອງ. ສະນັ້ນອຸ່ນໃຈຈະໄປເກາະພຸ້ນເນາະ ຍັງສອງມື້ ມື້ອື່ນອຸ່ນໃຈໜ້າຈະໄປເປັນຟູນເດ ຈະຊື້ທົວເປັນແພັກເກັດທົວໄປເນາະ. ໜ້າຈະໄປເກາະ ປະມານວ່າເກາະບລັອກເນາະ ບລັອກໄອແລນ ຫຼືວ່າເກາະຫ້າແດ່ ມີສອງເກາະ. ແລ້ວຫຼັງຈາກນັ້ນມື້ຕໍ່ໄປເນາະ ມື້ຕໍ່ໄປອຸ່ນໃຈຈະໄປເກາະອີກຕື່ມ ແຕ່ວ່າມີແຜນວ່າຊິເໝົາເຮືອສະປີດໂບດເນາະ ສະປີດໂບດໂຕນ້ອຍໄປ. ກະມີນັກທ່ອງທ່ຽວເນາະ ມີປະຊາຊົນ ແລ້ວກະນັກທ່ອງທ່ຽວມາຫຼິ້ນນ້ຳຫຼາຍພໍສົມຄວນ. ສຸດຍອດ ຊ່ວງຕາເວັນກຳລັງຊິຕົກດິນ ສວຍງາມຢູ່ເນາະ. ລອງໄປສຳຜັດນ້ຳທະເລໜ້ອຍໜຶ່ງກ່ອນ ສຳຜັດນ້ຳທະເລກ່ອນ ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ໂອ້ ມາແລ້ວ ຂຶ້ນມາແລ້ວ ຂຶ້ນມາແລ້ວ. ມື້ອື່ນເຮົາຄ່ອຍໄປອາບເຕັມທີ່ເນາະ. ແມ່ນ. ມື້ອື່ນຈຶ່ງໄປອາບເຕັມທີ່. ໂອ້ ສຸດຍອດ. ຕາເວັນກຳລັງຊິຕົກດິນ ຊ່ວງຕາເວັນຕົກນີ້ສວຍງາມເລີຍ ເບິ່ງຊົງນີ້ ຄືຊິຄັກຢູ່ເນາະ. ວ້າວ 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 ເຂດນັ້ນຈະເປັນຜາ ເປັນຜາ ແລ້ວກະມີຫີນມີຜາຢູ່ທາງໜ້າພຸ້ນ ຖືວ່າສວຍງາມຢູ່. ຖ່າຍຮູບນີ້ກະວິວງາມຢູ່ເດ້ນີ້. ຕາມທີ່ເບິ່ງອອກຈາກນີ້ໄປກະຈະເຫັນມີເກາະມີດອນຢູ່ພຸ້ນ ຢູ່ໄກ. ສຸດຍອດເນາະ. ວ້າວ ຂຶ້ນໃຫຍ່ ຂຶ້ນໃຫຍ່ ຂຶ້ນ ລົມແຮງ. ໂອເຄ ພີ່ນ້ອງ ກະຊິປະມານນີ້ເນາະ. ຈັ່ງໃດກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆຄົນ ທຸກໆ FC ທີ່ຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດ. ກະຫວັງວ່າຄົງຈະເຈີກັນຄລິບຕໍ່ໄປພີ່ນ້ອງ. ໄປລຸ້ນນຳກັນ ຄລິບຕໍ່ໄປອຸ່ນໃຈຈະພາໄປເບິ່ງຢູ່ໃສເນາະ ກະຍັງຢູ່ໄທນີ້ພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນເນາະ. ໂອເຄ ສະບາຍດີ.